ຊື້ມາຝາກ. ແມ່ເຖົ້າຊື່ຫຍັງ? ແມ່ເຖົ້າຊື່ຄຽມ. ອາຍຸຈັກປີ ຈື່ໄດ້ບໍ່ນໍ? ຮະ? 80 ປາຍ. ອາຍຸ 80 ປາຍ. ມີລູກຈັກຄົນແມ່ເຖົ້າ? ລູກຜູ້ດຽວ. ຄອບຄົວ ອັນ ພໍ່ຂອງລູກເຈົ້າເດ? ເລີກລາກັນໄປແລ້ວ. ແຕ່ລະມື້ນີ້ນອນຢູ່ໃສຍາມກາງຄ່ຳກາງຄືນ? ຢູ່ນີ້ລະ. ຢູ່ນີ້ເລີຍບໍ? ຖ້າເຮົາຍ່າງເດີນເຄື່ອນໄຫວນີ້ ເຮົາໄປໄດ້ໄກເຕີບບໍ? ໂດຍ. ຖ້າລົງກະດຸມກະລ່າງນີ້ ເຮົາຊິໄປປະມານສອງສາມຫຼັງຄາເຮືອນນີ້ ເຮົາໄປໄດ້ຢູ່ບໍ? ໄປແຕ່ລະເຊົ້ານີ້ໄປເຈັບແອວ. ເຈັບແອວ ໄປໄດ້ ແຕ່ວ່າທໍລະມານບໍ່ແມ່ເຖົ້າ?